ສະບາຍດີຍາດຕິພີ່ນ້ອງ ແລະກະໝູ່ເພື່ອນຮັກແພງເບິດທຸກຄົນເນາະ ຕະຫຼອດເຖິງທ່ານຜູ້ຊົມເດີພີ່ນ້ອງ. ມື້ນີ້ກໍມາພົບກັບລຸງສີຕາເຮັງພີ່ນ້ອງ ໃນຊ່ອງອັນຢູທູບຂອງລຸງສີຕາເຮັງເນາະ. ມື້ນີ້ໄດ້ມາງານສູ່ຂວັນພີ່ນ້ອງ ຄະນະວົງດົນຕີຟຣີດົມຊິຫຼິ້ນມື້ແລງນີ້ພີ່ນ້ອງ ແລະຊາວສຽງຂອງທ່ານສຸກນີ້ກຳລັງຈັດແຈງກັນຢູ່ນີ້ພີ່ນ້ອງເອີຍ. ໂອ້ ຮັບຮອງວ່າມ່ວນແນ່ນອນພີ່ນ້ອງເອີຍ. ອັນນີ້ພາຂວັນເດີພີ່ນ້ອງນີ້. ອັນນີ້ກໍແມ່ນເປັນຂອງບອກຂອງຫວານ. ອາຫານການກິນນີ້ຍັງບໍ່ທັນໄດ້ເອົາມາເທື່ອພີ່ນ້ອງ ຕອນແລງໆຈັກໜ້ອຍ ເພາະວ່າມັນຍັງຮ້ອນຢູ່ພີ່ນ້ອງເອີຍ. ເພິ່ນກະຕຽມຂອງບອກຂອງຫວານ ເພິ່ນເອກັນບັກງາມໆນີ້ພີ່ນ້ອງ. ນີ້ສຸດຍອດເລີຍນີ້ ງາມ ງາມທີ່ສຸດພີ່ນ້ອງເອີຍ. ນີ້ກໍເປັນລັກສະນະແມ່ນເບີດເດເດີພີ່ນ້ອງ ເບີດເດ. ເຈົ້າພາບເພິ່ນກໍຊິມາຢູ່ນີ້ແຫຼະພີ່ນ້ອງ ມື້ແລງນີ້ນະ. ອັນນີ້ແມ່ນບ່ອນສະຖານທີ່ຖ່າຍຫອກຖ່າຍຮູບເດີ. ນີ້ເຂົາເຈົ້າກໍກຳລັງເອສະຖານທີ່ພີ່ນ້ອງເອີຍ. ເອົາ ຈັ່ງໃດກໍຕິດຕາມໄປນຳກັນເດີ ມື້ແລງນີ້ເດີພີ່ນ້ອງເອີຍ. ຮັບຮອງວ່າມ່ວນແນ່ນອນພີ່ນ້ອງ. ຊາວເຂົາເຈົ້າກຳລັງຈັດກັນຢູ່ພີ່ນ້ອງເອີຍ. ເອົາ. ອັນນີ້ສະຖານທີ່ເດີພີ່ນ້ອງເດີ. ເປັນໂຕະເປັນຕັ່ງທີ່ວ່າເຂົາເຈົ້າຈັດແຈງກັນໄວ້ພີ່ນ້ອງ. ໂຕະຕັ່ງສີບລູພີ່ນ້ອງເອີຍ. ໂອ້ ບັກງາມໆເລີຍພີ່ນ້ອງ. ມີກວດເຫຼົ້າວອກເຫຼົ້າວາຍຕັ້ງໄວ້ພີ່ນ້ອງ. ອັນນີ້ແມ່ນສະຖານທີ່ລະພີ່ນ້ອງເອີຍ ງານມື້ແລງນີ້. ເຂົາເຈົ້າກໍເຮັດຢູ່ໃນເດີ່ນອັນນ່າ ບາສເກັດບອນນະພີ່ນ້ອງ. ມັນບໍ່ແມ່ນຫໍເສບດົນຕີແທ້ນີ້ ມັນເປັນບ່ອນບາສເກັດບອນພີ່ນ້ອງ. ກໍຄືຊິຄັກຢູ່ດອກ ບໍ່ຮູ້ວ່າມັນຊິເປັນຈັ່ງໃດເດີພີ່ນ້ອງເດີ. ມາຕິດຕາມນຳກັນມື້ແລງເດີພີ່ນ້ອງເດີ. ອັນນີ້ແມ່ນມຸມສູງພີ່ນ້ອງ ສະຖານທີ່ຢູ່ຊັ້ນເທິງຖ່າຍລົງມາພີ່ນ້ອງ. ອັນນີ້ພວກຊາວດົນຕີເຂົາກຳລັງຈັດແຈງກັນ ກຳລັງເຮັດພີ່ນ້ອງ. ໜຶ່ງ ສອງ ສາມ ສີ່ ພີ່ນ້ອງ ມາແລ້ວພີ່ນ້ອງ ເຊັກ ມາຮອດ ເຊັກ ເຊັກ ປ້ອງປາຍ ຮັລໂຫຼ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ. ສຸດຍອດ ສຸດຍອດ ຮັລໂຫຼ ງາມຫຼາຍ ເຊັກ ງາມຫຼາຍ ງາມຫຼາຍ ເຊັກ ກຳລັງ ເຫັນວ່າກູດແລ້ວ. ນີ້ອາຫານການກິນພີ່ນ້ອງເອີຍ ດຽວນີ້ນີ້ ອາຫານການກິນກໍກຳລັງມາແລ້ວພີ່ນ້ອງ. ເອົາ ພີ່ນ້ອງປ້ອງປາຍເອີຍ ອັນນ່າ ພິທີສູ່ຂວັນກໍຈະໄດ້ເລີ່ມຂຶ້ນແລ້ວພີ່ນ້ອງເອີຍ. ອັນນີ້ພິທີສູ່ຂວັນເດີພີ່ນ້ອງເດີ. ຄັບ ກ່ອນເຮົາຈະເລີ່ມພິທີ ສຳລັບພີ່ນ້ອງເຮົາເນາະ ຟັງທາງນີ້ກ່ອນເນາະ ເນາະ. Attention please, attention please. ພີ່ນ້ອງເຮົາຟັງທາງນີ້ກ່ອນເນາະ. ງາມ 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 ຄະນະດົນຕີເຮົາ ຄະນະດົນຕີ ຄະນະດົນຕີ can I pause? Can we pause? ສັກກາລະບູຊາສຳລັບຄົນລາວ ຄູ່ກັບຄົນລາວເຮົາ ນັບແຕ່ມີເຜົ່າລາວເຮົາເກີດມາ 5-6,000 ປີກ່ອນແລ້ວ. ເພາະສະນັ້ນແລ້ວ ຂໍຄວາມຮ່ວມມືກັບພີ່ນ້ອງຊາວລາວເຮົາ ຖ້າຫາກທ່ານໃດຍັງບໍ່ທັນເອົາສຽງໂທລະສັບລົງ ເອົາສຽງໂທລະສັບລົງເນາະ ເພື່ອບໍ່ເປັນການລົບກວນ. ຂໍຂອບອົກຂອບໃຈຫຼາຍໆເນາະ ຂໍຂອບໃຈໃນຄວາມຮ່ວມມືເປັນພິເສດ. ຫາກຜູ້ໃດທີ່ຍັງບໍ່ທັນໄດ້ເອົາສຽງໂທລະສັບລົງ ກໍຂໍຄວາມຮ່ວມມືເອົາສຽງໂທລະສັບລົງໜ້ອຍເນາະ. ແລະໃນລະຫວ່າງທຳພິທີ ຖ້າໝໍພອນເພິ່ນມີການຜິດພາດ ຫຼືວ່າແນວໃດກໍຕາມ Shout out the brief history of the pharmacy. We call these two trades of pharmacy, but it's normally it's a soul of man and C is a soul of woman. Normally we use this as this is the most important ceremony for the wedding. ເພິ່ນໄປເລີຍ. ອັນນີ້ກະເພິ່ນວ່າ ກະສຸນລູກດຽວໄດ້ຫຼາຍສິ່ງຫຼາຍຢ່າງພ້ອມໆກັນໄປ. ອັນນີ້ກໍຂໍຂອບອົກຂອບໃຈໃນຍາດພີ່ນ້ອງແຂກຜູ້ມີກຽດທຸກໆທ່ານ ທີ່ໄດ້ສະຫຼະເວລາ ແລະ ຄຸນຄ່າ ເຂົ້າມາຮ່ວມງານອັນເປັນກຽດ ແລະ ສິລິມົງຄຸນໃນຄັ້ງນີ້ໂດຍທົ່ວເຖິງກັນ. ເອົາອີກຄັ້ງໜຶ່ງ ກໍຂໍຂອບອົກຂອບໃຈແຂກຜູ້ມີກຽດທຸກທ່ານ ທີ່ໄດ້ສະຫຼະເວລາ ແລະ ຄຸນຄ່າເຂົ້າມາຮ່ວມໃນງານອັນເປັນສິລິມົງຄຸນຄັ້ງນີ້ໂດຍທົ່ວເຖິງກັນ. ມີຫຼາຍທ່ານເດີນທາງມາຈາກທາງໄກ ມາຈາກຕ່າງເມືອງ ຕ່າງແຂວງ ຕ່າງລັດ ແລະ ກໍຈາກຕ່າງປະເທດ. ເພາະສະນັ້ນແລ້ວ ຂ້າເອງໃນນາມເປັນຕົວແທນໃຫ້ຄອບຄົວຂອງເອື້ອຍດາວວອນ ອິນທະວົງກີ ແລະ ກໍອ້າຍແສງສະຫວັນ ທູນສະຫວັດເນາະ ເນາະ ກໍຂອບອົກຂອບໃຈເປັນພິເສດແກ່ຍາດພີ່ນ້ອງເຮົາທຸກທົ່ວໜ້າ ທີ່ໄດ້ສະຫຼະເວລາ ແລະ ຄຸນຄ່າເຂົ້າມາຮ່ວມອວຍໄຊໃຫ້ພອນແມ່ຫຼານນ້ອຍ ແລະ ອວຍໄຊໃຫ້ພອນທາງແອນດີ້ ແລະ ເຈສຊີ ໃນຄ່ຳຄືນນີ້. ຫຼັງຈາກພິທີບາສີສູ່ຂວັນໄດ້ສິ້ນສຸດລົງແລ້ວ ເຮົາກໍຈະເປີດໂຕອາຫານຢ່າງເປັນທາງການຕໍ່ໃນໂອກາດຕໍ່ໄປເນາະ. ເພາະສະນັ້ນກໍຂໍໃຫ້ໃຈເຢັນໆໄວ້ຈັກໜ້ອຍໜຶ່ງ. ສຳລັບເຄື່ອງດື່ມ ໂດຍສະເພາະແມ່ນວາຍທີ່ຢູ່ທາງໂຕະຂອງທ່ານ ທ່ານສາມາດເຂົ້າໄປໃຫ້ບາເທນເດີໄຂໃຫ້ໄດ້ໂດຍຕາມອັດທະຍາໄສ ເພາະວ່າ Happy birthday to you. Happy birthday to Julian Grace. Happy birthday to you. That's wonderful. So Julian, happy first birthday. Congratulations, Jessie and Candy, and to both sides of grandma and grandpa, to the Intawongki, Toonsawat and Ekis Yoler. Big, big, big congratulations. That's beautiful family. That's beautiful. ແຂກມາເນາະ ໄທເນາະ. ອີກຄັ້ງໜຶ່ງ ຕົບມືດັງໆໃຫ້ແກ່ຄອບຄົວ Ekins Yoler, Intawongki and Toonsawat ສຳລັບຫຼານສາວຜູ້ໜ້າຮັກ. I cannot keep my eyes off her. She's such a beautiful and adorable. So big, big, big congratulations from me and my family, Jessie and Candy. ຈູລຽນ ເກຣສ ພໍ່ໄທກໍຂໍອວຍໄຊໃຫ້ພອນແດ່ຫຼານ ຈົ່ງມີສຸຂະພາບທີ່ເຂັ້ມແຂງ ເຕີບໂຕເປັນລູກຄົນຜູ້ຜູ້ດີຂອງພໍ່ແມ່ ເປັນຫຼານທີ່ຄ້ຳຄູນຂອງພໍ່ຕູ້ແມ່ຕູ້ ປູ່ຍ່າ ແລະກໍເປັນລູກຜູ້ບອກລອດສອນງ່າຍ ຫາຮຽນໃຫ້ເກັ່ງ ສືບທອດວົງສະກຸນໃຫ້ມີຄວາມກ້າວໜ້າ ແລະ ເສີດຊູໜ້າຕາຂອງເຊື້ອວົງຕະກຸນຕໍ່ໄປ. ກໍຂໍສະແດງຄວາມຍິນດີກັບທາງເອື້ອຍຖາວອນ ອິນທະວົງກີ ແລະ ຍາຍແສງສະຫວັນ ທູນສະຫວັນ ອີກຄັ້ງໜຶ່ງ ສຳລັບຫຼານສາວທີ່ສຸດສວຍໜ້າຮັກຂອງທ່ານໃນວັນນີ້. ສຳລັບທ່ານໃດທີ່ຫາກໍເດີນທາງມາເຖິງ ກໍຂໍເຊີນທ່ານຈັບຈອງຫາທີ່ນັ່ງຕາມອັດທະຍາໄສ. ສຳລັບຜ້າບາສີສູ່ຂວັນ ທາງເຈົ້າພາບ ແລະ ກຳມະກອນ ໄດ້ທຳພິທີສິ້ນສຸດລົງຢ່າງສົມບູນແບບຕາມຮີດຄອງປະເພນີຂອງຊາວລາວເຮົາທີ່ສືບທອດກັນມາແຕ່ບູຮານະການ. ແຕ່ວ່າທາງເຈົ້າພາບຍັງຮັກສາຜ້າບາສີນັ້ນໄວ້ຢູ່ທີ່ໂຕະເຄັກທາງໃກ້ທາງເຂົ້າ. ຫາກທ່ານໃດມີຄວາມປະສົງຢາກບາຍສີຜູກແຂນ ແລະ ອວຍພອນໃຫ້ແກ່ຫຼານສາວ ກໍຂໍເຊີນຕາມອັດທະຍາໄສເນາະ. So for those who just arrived, the traditional Lao Basi ceremony has been concluded for a while, but we still keep the Pha Basi at the cake table. If you want to tie the knot for the baby, the parents of Julian Grace and grandparents to congratulate them, please do so at your own time. Thank you. Merci beaucoup. So from the bottom of my heart, I want to say a huge, huge congratulations to Jessie and Candy and to both grandparents from both sides, Intawongki, Thoonsawat, and the Kensville. So congratulations, félicitations. ຂໍສະແດງຄວາມຍິນດີ. ເຮົາມີເວລາອີກປະມານ 20 ນາທີສຳລັບໂຕອາຫານເນາະ ກໍໃຫ້ໂອກາດໃຫ້ລູກໃຫ້ຫຼານໄດ້ຫຼິ້ນເກມກ່ອນໜ້ອຍໜຶ່ງ. ເຂົາຈະມີການເປີດພິຍາດາ ຫຼືວ່າຕີພິຍາດາເອົາຂອງຂວັນ. ເພາະສະນັ້ນກໍໃຫ້ລູກໃຫ້ຫຼານເຮົາໄດ້ມີໂອກາດໄດ້ໃຊ້ເວທີແຫ່ງນີ້ເພື່ອເປັນຄວາມສຸກໃຫ້ແກ່ເຂົາເຈົ້າເນາະ. ກໍເຊີນກັນວ່າທ່ານຈະເຫັນອົກເຫັນໃຈ. ມີຫຼາຍໆທ່ານກໍບອກວ່າຄືບໍ່ທັນມີສຽງດົນຕີເທື່ອ. ທາງດົນຕີເຮົາກໍພ້ອມແລ້ວເນາະ ແຕ່ວ່າລູກຫຼານເຮົາຂໍເວລາໜ້ອຍໜຶ່ງວ່າຊັ້ນ ຂໍເວລາໜ້ອຍໜຶ່ງ ເຮົາຈະໃຫ້ຄວາມສຳລານສຽງດົນຕີໃຫ້ແກ່ທ່ານ ໃນຊ່ວງທີ່ເຮົາຮັບປະທານອາຫານເນາະ. ອັນນີ້ກໍຂໍຂອບໃຈໃນຄວາມຮ່ວມໄມ້ຮ່ວມມື ຄວາມເຫັນອົກເຫັນໃຈຈາກແຂກຜູ້ມີກຽດ ແລະ ຍາດຕິພີ່ນ້ອງທຸກໆຄົນນະ. ສຳລັບໂຕະອາຫານ ເຮົາຈະເປີດເວລາ 6 ໂມງເຄິ່ງ 6 ໂມງເຄິ່ງ 6 ໂມງ 30 ນາທີ. ຕອນນີ້ເຮົາກໍຍັງອີກປະມານ 78 ນາທີ. 6 ໂມງ 30 ເຮົາຈະເປີດໂຕະອາຫານຢ່າງທັນທີ ໃຫ້ແຂກຜູ້ມີກຽດມີໂອກາດຮັບປະທານອາຫານ. So the dinner table will be open at 6:30, at 6:30. For those who sit up in the front here, we have one set of the buffet at the right hand side of the stage. If you walk up here, it's going to be on your left hand side. And for those who sit at the back, we have the same set, identical set, identical food to serve you at the back. So we will have about 15 minutes or so for the kids to enjoy the piñata. And that's a part of tradition for birthday. So let them do that, let them enjoy. And in the meantime, the parents don't want us to play music yet. So I would keep you guys entertained by talking to you guys. If you have enough of me, let me know. Otherwise, I have to keep talking to entertain you. Thank you. Thank you for your understanding. So for those who love pizza, pizza is here. So help yourself. The pizza is at the kitchen counter. So help yourself with the pizza. If you want to try Lao food, don't forget to leave some room for Lao food. If you love the spiciness. But I want to warn you guys, some of Lao food are very, very spicy. But it can wake you up. If you love the spicy food, leave some room, leave some room. Don't fill it up with the pizza. Here we go, we got the first contestant. She's going to hit hard. So make sure we give them some space. All right, give this Jessie and their parents at the dinner table to open the dinner table. So the cameraman, get ready. So the dinner table is about to open. So I would request Jessie, Candy, and their family to lead your guests to the dinner table, please. So the cameraman, can you get ready for them? ເອົາ ຂໍເຊີນທາງອ້າຍແສງຈັນ ເອື້ອຍດາວອນ ພ້ອມດ້ວຍ Valerie Weaver. So Miss Valerie Weaver, please join, please open the dinner table and lead your guests. ຂໍເຊີນເປີດໂຕະອາຫານເລີຍ ເປີດໂຕະອາຫານເລີຍ. ເຂົ້າອີ່ມທ້ອງ ບັນຫາຫຍຸ້ງຊິບໍ່ມີ ເພິ່ນວ່າ. ຫຼັງຈາກນັ້ນ ຂໍເຊີນເອື້ອຍອ້າຍລົງ ເຊີນແຂກຜູ້ມີກຽດຮັບປະທານອາຫານເລີຍເນາະ ແລ້ວກໍໃຫ້ລູກໃຫ້ຫຼານ ໃຫ້ລູກສາວ ໃຫ້ລູກເຂີຍ ພ້ອມດ້ວຍຫຼານສາວ ເປັນຜູ້ຈັບຈານເປີດໂຕະອາຫານ ເພື່ອໃຫ້ຊ່າງພາບໄດ້ບັນທຶກພາບໄວ້. ເຊີນເລີຍ ລົງເຊີນໜ້າແຂກຜູ້ມີກຽດ. ອີກຄັ້ງໜຶ່ງ ໃນນາມຕາງໜ້າໃຫ້ຄອບຄົວຂອງອ້າຍແສງສະຫວັນ ທຸນສະຫວັດ ແລະ ເອື້ອຍດາວອນ ອິນທະວົງກີ ພ້ອມດ້ວຍລູກຫຼານ ແລະກະແມ່ດອກ ເບຣີ ວີເວີ ພວກຂ້າເອງກໍຕ້ອງຂໍຂອບອົກຂອບໃຈອັນລົ້ນເຫຼືອສຸດ So you start. Candy and Jessie, you start. You start picking up the food so they can take a picture of you, and the guests will lead you, will follow you. You please lead your guests. So please open the table at the back. So for those who sit at the back, please form the line, either on the left or going to be buffet style. Help yourself to the food. So if the food is good, let me know. ຜູ້ຊາຍຕ້ອງໄດ້ຕໍ່ຜູ້ຍິງເຂົ້າມາ. But if it's not to your satisfaction or expectation, please let me know as well. So I do hope that you will enjoy their hospitality, the food, drinks, and of course the music here on the stage from the Queen of Band, Lao Band, one of the best band in the area, in one area. ໄປເອົານຳຫຼັງ ມັນໄດ້ກິນຫຼາຍ ບໍ່ໄດ້ທານ. ໂອ້ຍ ເອົາທານແລ້ວບໍ່ ມັນເລີຍເນາະ. ຢ່າສຸພາບສະຕີ ຂໍໂທດເດີ ສຸພາບສະຕີໜ້ອຍໜຶ່ງວ່າຊິ. ສະຫວັດດີອີກຄັ້ງໜຶ່ງ ສຳລັບໂຕະອາຫານເຮົາມີໄວ້ທັງສອງດ້ານເນາະ ສ່ວນໜຶ່ງກໍຢູ່ທາງຂ້າງຂວາຂອງເວທີ ສຳລັບທ່ານໃດທີ່ນັ່ງຢູ່ທາງດ້ານໜ້າ ກໍຈະເໝາະສົມທີ່ຈະມາເອົາທາງດ້ານນີ້ ຂໍເຊີນຕາມອັດທະຍາໄສ. ສຳລັບທ່ານໃດທີ່ນັ່ງຍັງສາຍສອຍໄປທາງດ້ານຫຼັງ ຂໍເຊີນທາງດ້ານນັ້ນ ຂໍເຊີນທາງດ້ານຫຼັງ ເຮົາເປັນໂຕະອາຫານແບບດຽວກັນ. So we have two identical tables. The food are the same. So don't worry. And the sweet, the dessert, the cookies and fruits are up here in the front of the stage. So please help yourself. It's going to be buffet style. First come, first serve. So enjoy. Bon appétit. ສະບາຍດີ ສະບາຍດີ. ໂອ້ ອັນນີ້ມີການ ມີການ ຂໍສຽງ ຂໍສຽງ ຂໍສຽງກຽດ ກຽດທຸກທ່ານທີ່ຍັງບໍ່ທັນໄດ້ຈັບຫາ ຕົບມືໃນການຕ້ອນຮັບຄະນະດົນຕີລາວ Freedom Band ເປັນສົ່ງສານຈາກສ່ວນລາຍຈາກທາງໂຕໂຕ້ ແລະກະທາງແຊນແພທຣິກເນາະ ເປັນສ່ວນ ແລະກະໄປບົນເວທີນີ້ທຳໜ້າທີ່ເປັນຜູ້ອອກສະບາ ແລະກະຍັງມີໂອກາດໄດ້ຮ້ອງເພງຮ່ວມກັບຄະນະດົນຕີຂອງເປັນສິ່ງໃຫ້ແກ່ລູກແກ່ຫຼານ ແລະກະແກ່ຄອບຄົວຂອງອ້າຍເອື້ອຍ. ຂໍສຽງຕົບມືດັງໆ ຕ້ອນຮັບຄະນະໃຫຍ່ຂອງນ້ອງປຶ້ມ ນຳໂດຍທາງຫົວໜ້າວົງດົນຕີ ຍາຍ ພົງສັກດາ ກອງໄຊ ຂໍເຊີນ. ບໍ່ຫຼາຍ ບໍ່ຫຼາຍ ຢ່າຄົນຫຼາຍ. ອ້າຍເຮົາມີຄວາມເປັນສຸພາບບຸລຸດ ຍົກສູງໃນຄວາມເປັນສຸພາບບຸລຸດໄດ້ ມັນຕ້ອງຂໍໃຫ້ສຸພາບສະຕີກ່ອນວ່າຊັ້ນ Lady first ວ່າຊັ້ນເນາະ. ເອົາ ຂໍສຽງຕົບມືດັງໆ ຕ້ອນຮັບນັກຮ້ອງສາວສວຍ ທີ່ປະສານຄຳເຊີນ ຂອງດີຈາກການາດາເມືອງໜາວ ມາດວະດີ ສີຫາມາຍາວົງ ສາວໄທໄກບ້ານ. ປະຈຳວົງເຮົາຕໍ່ເນາະ ພີ່ນ້ອງເນາະ.ຄິດເຖິງສະຫວັນນັ້ນໃຈຈະຂາດຢູ່ແລ້ວ ດ້ວຍຮັກນ້ອງແກ້ວທີ່ງາມໂສພາລາວັນ ດັ່ງໜຶ່ງນາງຟ້າລົງສູ່ດິນ ເໝືອນວ່າຟ້າດິນນັ້ນລົງມາ ຈົນອ້າຍນອນຝັນເຖິງນ້ອງ. ຫົວໃຈອ້າຍນີ້ແມ່ນມີທາງອອກໄດ້ ອ້າຍຂໍຖອນໄວ້ໃຫ້ນວນນ້ອງນາງຄອບຄອງ ຈະຢູ່ຂອບຟ້າເປັນຢ່າງໃດ ເຖິງຈະແສນໄກ ອ້າຍກໍຕ້ອງກັບມາຫານ້ອງສັກວັນ. ສາຍນ້ຳຂອງໄຫຼຫຼັ່ງ ປຽບໄວ້ກໍເໝືອນດັ່ງນ້ຳໃຈອ້າຍໄຫຼມານັ້ນ ຫວັງໃຫ້ນ້ອງເຈົ້າໂປດສົງສານ ຈາກໄປອ້າຍເລີຍຜ່ານແດນສະຫວັນແຫ່ງນີ້ໄປໄດ້. ວຽງຈັນສະຫວັນນັ້ນໃຈກະສຸດຂອບຟ້າ ແຕ່ອ້າຍຈະມາ ຈະມາຜູກພຽງດວງໃຈ ຕໍ່ໃຫ້ດິນນາມາກີດກັ້ນ ເຫວປ່າຜາສັນ ເອົາໄວ້ຮັກນ້ອງຂ້າງໃດສະເໝ ເອີ. ແລະ ພ້ອມດ້ວຍແມ່ດອກເນາະ ເປີດຮອບປະຖົມມະເລີກໃນຈັງຫວັດຂອງເມືອງລາວ. So I'm going to offer the dance floor for the host family and the relatives, the loved ones and friends all. Please join us. ເປັນແຟນເຮົາ ເຄີຍມີໂທລະສັບຢູ່ບໍ່? ຊິງກໍເຕັ້ນຂະໂຍກຂະເຍງໄປຂ້າງນັ້ນຂ້າງນີ້ເນາະ. ຮັກສາເຮືອນໃກ້ ເອົາ ຂໍມອບເປັນຂວັນໃຈສຸພາບສະຕີເນາະ. ເຊີນມາລິລາໄດ້ແລ້ວ. ຂໍເປັນຊ້າໆເນາະ ມີບໍ່ 30 ມີບໍ່ຢູ່ນີ້ນະ? ຜູ້ໃດ 30 ຍົກມືຂຶ້ນ. 50 ດີນະ 50 ເນາະ 60 60 ກໍຍັງແຈ່ວ ຄັນຜູ້ໃດຮູ້ສຶກວ່າຕົວເອງແຈ່ວ ກາງເວທີ. ໄປຕໍ່ ໄປຕໍ່ ບໍ່ລົງ ບໍ່ລົງ ໄປ. Good job. ເຊີນລູກຫຼານດີໆເນາະ ເປັນໄປຕາມຫຼັກການເຮົາອີກຈັກຊ່ວງ. ອນເພິ່ນກໍແຕ່ງມາໃຫ້ ຄັນຊິເພີ້ຊິຫຍັງຈັກນິດຈັກໜ່ອຍກໍບໍ່ວ່າເນາະ ເພາະເພິ່ນແຕ່ງມາໃຫ້ ບໍ່ວ່າກັນເນາະ. ເອົານ້ອງລິມຮ້ອງໄດ້ຈັກເພງໜຶ່ງເນາະ ຊິກໍເຕັ້ນຂະໂຍກຂະເຍກໄປຂ້າງນັ້ນຂ້າງນີ້ເນາະ ຮັກສາວເຮືອນໃກ້ ເອົາ ຂໍມອບເປັນຂວັນໃຈສຸພາບສະຕີເນາະ.